ເດືອດແລ້ວ. ຈັກໜ້ອຍກໍໄດ້. ເຮົາຕ້ອງປ່ຽນນ້ຳບໍ່ ນ້ອງບຸນມາ? ໂດຍ. ຮະ? ປ່ຽນນ້ຳ. ປ່ຽນນ້ຳ. ໂດຍ. ໂອ້ຍ ມືດຄັກເລີຍເນາະ ເຮືອນຄົວເຈົ້ານີ້. ໂດຍ. ຈັກໂມງໂຊລາເຊວເຈົ້າຈຶ່ງເປີດເອງນີ້? 6 ໂມງ 7 ໂມງນີ້ແຫຼະ. ໂອ້ ຈັກຊິຮຸ່ງສ່ຳໃດເນາະ. ໂດຍ. ບໍ່ແມ່ນອ້າຍຊິໄດ້ເມືອກໍກັບກ່ອນບໍ່? ບ່າວຈ້ອຍຊິໄດ້ກັບກ່ອນບໍ່ນີ້? ບໍ່ຮູ້ຄືກັນ. ໃຫ້ບ່າວຈ້ອຍຢູ່ຖ້າກິນບໍ່ ຫຼືຊິໃຫ້ບ່າວຈ້ອຍກັບກ່ອນ? ຮະ? ກັບກ່ອນ. ບໍ່ຄອງຊິໄດ້ກິນເນາະມື້ນີ້ເນາະ. ໂດຍ. ເພາະວ່າໄຟຢູ່ນັ້ນກັບໄຟໂຊລາເຊວຄືກັນ. ມັນມືດບໍ່? ກໍມືດແຫຼະ. ດອກໄຟອັນນັ້ນເດ້ ດອກໄຟຕົວຕໍ່ເຂົ້າເດ້? ບໍ່ໄດ້ໃສ່. ຮະ? ບໍ່ໄດ້ໃສ່ ມັນເພແລ້ວ. ມັນຂາດແລ້ວ? ໂດຍ ຂາດແລ້ວ. ແນວນັ້ນຊະບໍ່? ໂດຍ. ໂອ້ ເອົາ ໄຕ້ໄຟສາຍເອົາຊະ ຄັນວ່າຊັ້ນລະ ໄດ້ຢູ່ດອກ. ນ້ອງບຸນມາເມືອກ່ອນໂລດ ນ້ອງມາເນາະ ໄລ່ເມືອເລີຍບໍ່? ກໍເມືອກ່ອນ ຢ້ານຝົນຕົກໜັກ. ຈຳເປັນແຫຼະ ເຂົ້າມາແລ້ວ ຖ້າເມືອແລ້ວປຽກເປື້ອນກໍຢ່າມັນດອກ ທາງເຂົ້າມາກໍເປື້ອນຂະໜາດ. ນ້ອງເພິ່ນຍັງພໍແຮງ ທ່ານຜູ້ຊົມເອີຍ ແຕ່ພຸ້ນລະ ເຮົາກໍຢາກໃຫ້ທ່ານຜູ້ຊົມໄດ້ເບິ່ງຕອນເພິ່ນເຮັດຢູ່ຄົວກິນ ແລ້ວກໍຕອນກິນເຂົ້າກິນນ້ຳເນາະ ບັນຍາກາດດຽວນີ້ເປັນແນວໃດ ຄືເກົ່າບໍ່ເນາະ. ຢ້ານແຕ່ມັນມືດ ຄືນ້ອງລາວວ່າແຫຼະ ດອກໄຟກໍຂາດໝົດແລ້ວ. ເອົ້າ ນ້ອງບຸນມາ ໂອ້ຍ ດົນປານໃດລະບັດນີ້? ລອງເບິ່ງ ສຸກແລ້ວ. ເອົາ ລອງຊີມເບິ່ງ ຕັກມາເຜື່ອຈັກສອງຕອນແດ່ ເຜື່ອອ້າຍຕອນໜຶ່ງ. ເອົາຊີມເບິ່ງ ປິ່ນໜ້າມາພີ້ເດີ ປິ່ນໜ້າ ໃຫ້ເຈົ້າກ່ອນຊີມ. ໄດ້ແລ້ວ 30 ນາທີເນາະ ເປັນໃດລະ? ສຸກແລ້ວ. ຂົມບໍ່? ບໍ່ ບໍ່ຂົມບໍ່? ບໍ່ຂົມ. ເອົາມາເບິ່ງດູ ຕັກມາໃຫ້ອ້າຍເບິ່ງດູ. ເອົາຕອນນ້ອຍໆນີ້ນະ. ເຮົາບໍ່ໄດ້ປ່ຽນນ້ຳບໍ່? ປ່ຽນ. ປ່ຽນເນາະ. ໂອ້ ມັນຮ້ອນ. ເອີ ຄືມັນຮ້ອນ. ມັນຮ້ອນ. ເຈົ້າຄືບໍ່ເອົາຍອດອ່ອນໆມັນມາ? ພຽງ ພຽງ ພຽງ. ຫອມເນາະ ແຖມບໍ່ຂົມອີກ. ເຮັດໄດ້ບັດນີ້. ລືມແນມເຫັນທ່ານຜູ້ຊົມ. ເອົາໄຂ່ມັນມາຕົ້ມນະ ນ້ອງບຸນມາ. ບໍ່ ຮະ? ບໍ່ ອ້າຍບໍ່ຢາກກິນແກງໜໍ່ໄມ້ ອ້າຍຢາກກິນຕົ້ມໄຂ່. ເຮັດໄດ້ບັດນີ້ ອອກໄປນອກບໍ່? ໂດຍ. ຄ່ອຍໆເດີ ມື່ນໆນະ ພະລາດຊິໄດ໋. ຕອນລາວຊິນຟືນ ບ່າວຈ້ອຍບໍ່ໄດ້ຖ່າຍທ່ານຜູ້ຊົມ ຢູ່ກ້ອງຕີລາງ ມັນມືດ ເລີຍບໍ່ໄດ້ຖ່າຍເບິ່ງ. ໂອ້ ລາວເຮັດຊິນຟືນ ຕັດຟືນ ໄປຕິດຕາມຢູ່ໃນເພຈບ່າວຈ້ອຍເດີທ່ານຜູ້ຊົມເດີ ບ່າວຈ້ອຍຊົນນະບົດລາວ. ອ້າວ ບໍ່ແມ່ນເດ້ ບ່າວຈ້ອຍເຊໂປນ. ໂອ້ ຂະໜາດແນະນຳເພຈກໍຍັງຫຼົງຢູ່ເນາະ. ນ້ອງບຸນມາ ໂດຍ ຮອດຂັ້ນຕອນໃດລະບາດນີ້? ຕຳເຂົ້າເບືອ. ຕຳເຂົ້າເບືອ. ໂດຍ. ເອົາ ແກງໜໍ່ໄມ້ກໍຕ້ອງຕຳເຂົ້າເບືອເດ້ເນາະ. ອ້າວ ສຽງຕຳແໜ້ນຂະໜາດເນາະ. ລະວັງຄົກແຕກເດ້ ລະວັງຄົກແຕກເດ້ ຕຳມີແຮງ ຕຳຄ່ອຍຄົກແຕກເດ້ ຕ້ອງຕຳມີແຮງເດ້. ອໍ ໂຕ ລູກໃພ້ຜູ້ໃດເດ້ ຕຳເຂົ້າເບືອແບບນີ້ ແຟນຜູ້ໃດເນາະ? ຳເຂົ້າເບືອຕຳຍາກເດ້ລາວວ່າ. ຍາກບໍ່? ຍາກບໍ່ເຜັດ ມັນແຫ້ງນີ້ເອງ. ໂອ້ ເຂົ້າເບືອບໍ່ໄດ້ຍາກປານໃດ. ໄດ້ເລີຍ. ມີແຕ່ລໍກິນເທົ່ານັ້ນແຫຼະບາດນີ້. ມືດແທ້ເນາະ. ໃສ່ຫຍັງຈັ່ງແຊບ? ແດກ ໃສ່ຫຼາຍນາ. ຢ່າລືມໃສ່ແປ້ງນົວເດີ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໃສ່ເຄື່ອງປຸງແຕ່ງແລ້ວທ່ານຜູ້ຊົມ. ໃສ່ບາດນີ້ຖືວ່າສຳເລັດແລ້ວ ລໍຖ້າກິນຢ່າງດຽວບາດນີ້. ໂອ້ ບໍ່ມີກະດູກໝູໃສ່ເນາະ ບໍ່ມີຊີ້ນໃສ່ເລີຍ. ໃສ່ແປ້ງນົວ. ນີ້ແຫຼະ ໄຮໄລຢູ່ຕົງນີ້ແຫຼະ. ຢຸດ ຢຸດ ເບິ່ງກ່ອນ ຫຼາຍສ່ຳໃດຫັ້ນນະ. ຍົກໃຫ້ທ່ານຜູ້ຊົມເບິ່ງແດ່. ອູ້ ຜົມຫຼົ່ນແທ້ໆ ເອົາໄປເລີຍ ຈັດໄປ. ກິນແປ້ງນົວວ່າແມ່ນກິນນ້ຳຕານຊະດອກ ໂຫດຫຼາຍ. ຄົນລາວນີ້ມັກກິນແປ້ງນົວນະ. ນະ ຕື່ມອີກບາດນີ້ ອີ່ພໍ່ເອີຍ ສຸດຍອດແລ້ວ. ອັນນີ້ຄືຫຍັງ? ນ້ຳຢານາງ. ນ້ຳຢານາງ. ທຳມະດາແລ້ວນ້ຳຢານາງນີ້ເຂົາຖອກປົນກັບເຂົ້າເບືອເດ້ ອ້າຍເຫັນຢູ່. ແຕ່ວ່າສູດໃຜ ເອົາໃບມັນຕຳກັບເຂົ້າເບືອ. ອໍ ແມ່ນເອົານ້ຳມາເຈາະໃສ່ເຂົ້າເບືອ. ບໍ່ຖຽງ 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 ບໍ່ຖຽງ. ໂອ້ຍ ຜູ້ໜຶ່ງເຮັດ ຜູ້ໜຶ່ງຖຽງຜູ້ໜຶ່ງເນາະ. ເຂົາເອົາໃບຕຳກັບເຂົ້າເບືອ ແມ່ນວ່າເອົານ້ຳ ຢານາງ. ໂດຍ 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 ໂດຍ. ໂອ້ຍ ອ້າຍຈ່ອຍນີ້ບໍ່ຈົບແລ້ວ ໄປຖຽງທົ່ວທີບເນາະ. ຄົນໜຶ່ງເຮັດ ຄົນໜຶ່ງບໍ່ໄດ້ເຮັດ ໄປຖຽງອີກ ໂອ້ຍ ບໍ່ໄດ້ເນາະ. ນີ້ ສີສັນເປັນຕາກິນແລ້ວໄດ໋ ບາດນີ້ໄດ໋. ປາໂຕ ໄດ້ເຂົ້າຈ້າວກິນນຳເດ້. ນ້ຳລາຍພຸດ. ຮະ? ເອົາຊີມບາດນີ້ ເປັນຈັ່ງໃດ? ເປັນໃດ? ປິ່ນເຂົ້າໜ້າກ້ອງນະ ເປັນຈັ່ງໃດ? ບໍ່ມີລົດຊາດ. ເອົ້າ ເວົ້າບໍ່ມີລົດຊາດອີກ. ໃສ່ ລືມໃສ່ເກືອ. ຫື ແມ່ນຫຍັງອັນນັ້ນນະ? ໃສ່ແປ້ງນົວອີກແລ້ວ? ແປ້ງນົວບໍ່? ປາໂຕ ສາມເທື່ອໃສ່ອີ່ພໍ່ເອີຍ ໝົດກັນ ຜົມຂ້ອຍ ຜົມອ້າຍຈ່ອຍນີ້ຫຼົ່ນເປັນຫຼົ່ນແລ້ວນີ້. ເອົາຫຼົ່ນຄັກໆ. ເອົາ ປິ່ນມາໃສ່ໜ້າກ້ອງນະ. ເອົາ ປິ່ນມາໃສ່ໜ້າກ້ອງນະ. ຈັ່ງໃດ? ແຊບແລ້ວ. ໂອເຄ ເພິ່ນວ່າແຊບແລ້ວ ຫຼືມັນໂອເຄແລ້ວບາດນີ້. ເຂົ້າມາໃນເຮືອນນ້ອງບຸນມາ ເປັນແຮງມືດເນາະ ນ້ອງບຸນມາເນາະ. ໂດຍ. ບໍ່ໄດ້ໄຟບໍ່? ໂດຍ ໄຟຫັ້ນເສຍແລ້ວ ດອກໄຟເສຍ. ດອກໄຟເສຍແລ້ວ. ໂດຍ. ມັນຕາຍແລ້ວ. ໂດຍ. ດອກໄຟຂາດແລ້ວ. ບໍ່ໄດ້ຊື້ມາໃສ່ໃໝ່? ບໍ່ມີເງິນຊື້. ອໍ ຢູ່ມືດບາດນີ້ແຫຼະເນາະ ຖ້າແຕ່ໄຟໂຊລາເຊວພຸ້ນແຫຼະທ່ານຜູ້ຊົມ. ໂດຍ. ຄັນວ່າໄຟໂຊລາເຊວຮອດໂມງໄດ້ຈັ່ງໄດ້ ກໍຕ້ອງເມືອຕອນແລງ 6 ໂມງພຸ້ນແຫຼະເນາະ. ໂດຍ. ໂອ້ ຍັງເຫຼືອແຕ່ມູນເກົ່າ ມູນເກົ່າບໍ່ຈ່ອຍຕິດຕັ້ງໃຫ້ແຕ່ດົນແລ້ວ ຕັ້ງແຕ່ລຸ້ນມາຖ່າຍນ້ອງວາດແຕ່ກ່ອນ. ເອົ້າ ມັນກໍຢູ່ມືດເນາະ ອັນນີ້ກໍໄດ້ໄຟໂທລະທັດແດ່ ໄດ້ໄຟທີວີແດ່. ໂດຍ. ໄດ້ໄຟສາຍແດ່ ໂຄມແດ່ ແບັດໂທລະສັບແດ່ ຈະໄດ້ສະຫວ່າງແຈ້ງສ່ຳນີ້ເດ້. ເອົາ ເອີ້ນຜູ້ຊົມປ້າລຸງອາເພິ່ນມາກິນແກງໜໍ່ໄມ້ນຳກັນ. ມາກິນເຂົ້ານຳກັນເດີ. ກິນຫຍັງເກາະ? ກິນແກງໜໍ່ໄມ້. ມາເດີ ມາເດີທຸກຄົນ ມາກິນກັບນ້ອງບຸນມາເພິ່ນ. ແກງບ້ານໆ ນ້ອງບຸນມາແກງສູ່ກິນ. ເຮົາວ່າຢາກໄດ້ EP 2 ນີ້ຄືຊິບໍ່ໄດ້ລະທ່ານຜູ້ຊົມບໍ່ ເພາະວ່າບັນຍາກາດຢູ່ໃນເຮືອນນ້ອງເພິ່ນກໍມືດແຮງອີ່ຫຼີ. ໄດ້ສ່ຳນີ້ລະ. ເອົາ ກິນກ່ອນເຈົ້າ ລົງມືກ່ອນ. ເບິ່ງດູເຂົ້າ. ປາດໂທ້ ກິນຈັກຄົນຢູ່ເຮືອນນີ້? ຍັງແຕ່ສາມຄົນນີ້ເນາະ. ສາມຄົນ ໂດຍ. ແມ່ກັບຕິນາ ແລະເຈົ້າເນາະ. ໂດຍ. ບຸນມາກັບໄອ້ແກ້ວຫຼ້າກັບນ້ອງວາດເພິ່ນໄປແລ້ວເນາະ. ໂດຍ. ໄປທຳງານ ນອນຢູ່ພຸ້ນເລີຍ ກິນເຂົ້າຢູ່ພຸ້ນເລີຍ. ໂດຍ. ໂອເຄ ສາມຄົນໄດ້ດອກ. ຄັນອ້າຍຈ່ອຍກິນນຳນີ້ເບິດເຂົ້ານີ້. ເບິດຊື່. ອ້າຍຈ່ອຍກິນນຳນີ້ເບິດແທ້ໆ ບໍ່ພໍແລ້ວ ອ້າຍຈ່ອຍກິນຫຼາຍເດ້. ເບິດ. ນ້ອງບຸນມາບໍ່ໃຫ້ມາເຮືອນແນ່ເນາະ ກິນຫຼາຍເນາະ ຜູ້ເຖົ້າລ້ຽງຍາກ. ກິນກ່ອນ ກິນກ່ອນລະເຈົ້າ ກິນເລີຍ ລົງມືເລີຍ. ແກງບັກຫຼາຍໆ ເຕັມໝໍ້ທ່ານຜູ້ຊົມ. ແຊບບໍ່? ແຊບ. ເອົາ ກິນ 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 ກິນ. ມືດຄັກເນາະ. ເອົາ ກິນ ກິນຄືບໍ່ແຊບເລີຍເນາະ. ຍັງບໍ່ຄ່ອຍຢາກປານໃດ. ຍັງບໍ່ຄ່ອຍຢາກປານໃດເພິ່ນວ່າ. ຄ່ຳໆ ຈັກໜ້ອຍພຸ້ນແຫຼະເນາະ. ໂດຍ. ກິນຫຼິ້ນ ກິນດີເດາະ ເຂົາວ່າກິນດີເດາະ. ໄປກິນນຳກັນ ກິນນຳກັນ ດຽວອ້າຍຈ່ອຍກິນນຳຫຼັງ. ນອນເດິກຢູ່ບໍ່ດຽວນີ້? ບໍ່. ຢ່ານອນເດິກເດີ ດຽວເປັນໄຂ້. ດຽວໄມ່ສະບາຍເພິ່ນວ່າ. ດຽວຈັກໜ້ອຍເອີ້ນຕິນາມາກິນນຳເນາະ. ໂດຍ. ວ່າຢູ່ກັນສອງຄົນນີ້ງຽບຄັກ. ຕ້ອງໃສ່ແຟລດຊ່ອຍແລ້ວທ່ານຜູ້ຊົມ ບໍ່ມີໄຟແຟລດຊ່ອຍນີ້ແລ້ວເລີຍ ມືດຄັກປານຫຍັງ. ກິນນຳນ້ອງເພິ່ນປະມານໜຶ່ງ ແຊບເນາະ. ໂດຍ. ນີ້ຂະໜາດບໍ່ໃສ່ເຄື່ອງແບບຄົບເຄື່ອງໃດ ມີກະດູກນຳແດ່ໜ້ອຍໜຶ່ງ ກະດູກໂຄງໝູ ແຮງນົວ. ເຈົ້າມັກກິນແບບນີ້ບໍ່ ຫຼືມັກແກງໃສ່ຊີ້ນຄືກັນ? ມັກແກງແບບນີ້ ໃສ່ເຫັດ. ໃສ່ເຫັດເນາະ. ໂດຍ. ໂອ້ ມັກໃສ່ເຫັດ. ໂດຍ. ເຫັດນ້ອຍໆບໍ່ ຫຼືເຫັດທຳມະດາ? ເຫັດນ້ອຍໆ. ເຫັດເຂັມນະ? ໂດຍ. ໂອ້ ມື້ໜ້າອ້າຍຈັ່ງຊື້ມາ ຈະຮູ້ຈັກມັນ ອ້າຍບໍ່ຮູ້. ບໍ່ໄດ້ຈະຊື້. ບໍ່ເປັນຫຍັງ ກິນແບບນີ້ກໍໄດ້. ມື້ໜ້າຈັ່ງຊື້ມາ. ແບບນີ້ກໍແຊບ. ອ້າຍກໍບໍ່ຮູ້ແນ່ວ່າເຄື່ອງປຸງແຕ່ງມັນມີຫຍັງຫັ້ນນະ. ຖືວ່າແຊບ ແຊບສຸດຍອດແລ້ວ ເປັນຝີມືບ້ານໆເຮົາເນາະ. ເອົ້າ ຊິໄດ້ກັບກ່ອນທ່ານຜູ້ຊົມ ມືດ. ທີ່ຈິງກໍເວລາກໍຍັງບໍ່ໄດ້ນັ້ນດອກ ແຕ່ວ່າເຂົ້າມາໃນເຮືອນແລ້ວມັນມືດຄັກ ເຂົ້າມາແລ້ວມັນມືດ. ໂອເຄ ພົບກັນໃໝ່ໃນ EP ໜ້າທ່ານຜູ້ຊົມ. ສຳລັບ EP ນີ້ຂໍກ່າວຄຳວ່າສຳບາຍດີ ສະບາຍ ສະບາຍດີ. ຝາກກົດໄລກົດແຊໃຫ້ບ່າວຈອຍກັບນ້ອງບຸນມາແດ່ເດີ ແລ້ວກໍຂໍຂອບບຸນຂອບຄຸນທຸກທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາ. ບາຍບາຍ.